ໃຜໄດ້ໄປທ່ອງທ່ຽວບຸນບັ້ງໄຟຢູ່ເມືອງເຟືອງ ແຂວງວຽງຈັນແດ່ບໍ່ນໍ ໃນລະຫວ່າງວັນທີ 28 29 ມິຖຸນາ 2025 ທີ່ຜ່ານມານີ້? ຫຼາຍຄົນບອກວ່າ ໂອ້ ມັນມ່ວນຊື່ນຫຼາຍ ເນື່ອງຈາກວ່າເມືອງເຟືອງນີ້ຖືວ່າເປັນເມືອງໜຶ່ງທີ່ເປັນເມືອງທ່ອງທ່ຽວ ທັງແຂກພາຍໃນ ແລະ ຕ່າງປະເທດ ຕ່າງກໍນິຍົມໄປທ່ອງທ່ຽວຢູ່ທີ່ເມືອງເຟືອງ. ຍິ່ງມີບຸນປະເພນີບຸນບັ້ງໄຟແບບນີ້ ຍິ່ງເຮັດໃຫ້ຜູ້ຄົນເລືອກທີ່ຈະເດີນທາງໄປທ່ອງທ່ຽວເມືອງເຟືອງນັ້ນຫຼາຍເທົ່ານັ້ນ. ເຈົ້າທ່ານຜູ້ຊົມ, ບຸນບັ້ງໄຟເມືອງເຟືອງສິ້ນສຸດລົງເປັນທີ່ຮຽບຮ້ອຍແລ້ວ, ແຕ່ວ່າເລື່ອງທີ່ຍັງບໍ່ທັນສິ້ນສຸດນັ້ນກໍຄືປະເດັນດຣາມາ. ທ່ານຜູ້ຊົມສັງເກດເຫັນບໍ່ວ່າບ່ອນຈູດບັ້ງໄຟນີ້ ຄືວ່າເປັນໄຮ່, ແນ່ນອນເປັນໄຮ່ກໍມີການປູກເຂົ້າ, ມີຜູ້ລົງເພຈ ລົງຂ່າວແບບວ່າ ສະແດງແບບວ່າດ້ວຍຄວາມເປັນຫ່ວງຫັ້ນນະ ເຈົ້າຂອງໄຮ່ ມາເຮັດໄຮ່ເຮັດນາຈັ່ງຊີ້ລະ ຄົນມາທ່ຽວບຸນບັ້ງໄຟນີ້ຢຽບເຂົ້າໃນໄຮ່ຕາຍໝົດຈັ່ງຊີ້ ປະມານນັ້ນ ເປັນຫ່ວງກັນ. ແລ້ວກໍມີປະເດັນຫຼາຍໆຢ່າງເກີດຂຶ້ນ, ຜູ້ຄອມເມັນເຂົ້າໄປສະແດງຄອມເມັນໃນເຊີງທີ່ເປັນຫ່ວງເປັນໃຍຕໍ່ກັບເຈົ້າຂອງໄຮ່ ເຈົ້າຂອງສວນແຫ່ງນັ້ນ. ລ່າສຸດນີ້ທາງເຈົ້າຂອງໄຮ່ນີ້ ຫຼືວ່າທາງການທ່ອງທ່ຽວຂອງທາງເມືອງເຟືອງນີ້ເນາະ ເພິ່ນໄດ້ອອກມາຊີ້ແຈງເຫດການນັກທ່ອງທ່ຽວທີ່ເຂົ້າໄປຢຽບໄຮ່ເຂົ້າຫັ້ນ. ເພິ່ນບອກວ່າເຈົ້າຂອງໄຮ່ຫັ້ນເຕັມໃຈ ບໍ່ແມ່ນວ່າຫ້າວໄດ້ຫ້າວຈັດເນາະ ເຈົ້າ ປະມານນັ້ນ ເຈົ້າທ່ານຜູ້ຊົມ. ໃນລະຫວ່າງວັນທີ 28 ຫາ 29 ມິຖຸນາທີ່ຜ່ານມາ ເມືອງເຟືອງໄດ້ຈັດງານບຸນປະເພນີຂຶ້ນຢ່າງຍິ່ງໃຫຍ່, ເຊິ່ງການຈັດງານບຸນຖືວ່າໄດ້ຮັບຜົນສຳເລັດດ້ວຍດີ. ແຕ່ໃນຂະບວນການທີ່ເຮັດກິດຈະກຳທ່ອງທ່ຽວນັ້ນ ໃນຂະນະດຽວກັນນັ້ນກະຖືວ່າໄດ້ມີພາບທີ່ທາງນັກທ່ອງທ່ຽວໃນງານບຸນບັ້ງໄຟຈຳນວນຫຼາຍ ເຂົ້າໄປຢຽບກົກເຂົ້າຜ່ານສື່ອອນລາຍ ເຮັດໃຫ້ສັງຄົມສະແດງຄວາມຄິດເຫັນເປັນຫ່ວງຄວາມຜົນລະປູກ ທີ່ວ່າໄດ້ຮັບຜົນເສຍຫາຍ ວ່າເຫດການດັ່ງກ່າວນັ້ນ ພາກສ່ວນທີ່ກ່ຽວຂ້ອງຈະມີທິດທາງແກ້ໄຂແນວໃດ ແລະ ກະຊິຊີ້ແຈງຕໍ່ສັງຄົມແນວໃດ. ລ່າສຸດ ຕໍ່ກັບປະເດັນດັ່ງກ່າວນີ້ ວັນທີ 30 ມິຖຸນາ 2025 ທີ່ຜ່ານມາ, ທ່ານ ວິນທອງ ວົງເດືອນ ຄະນະຮັບຜິດຊອບຈັດງານບຸນບັ້ງໄຟເມືອງເຟືອງ ແຂວງວຽງຈັນ ພ້ອມດ້ວຍເຈົ້າຂອງໄຮ່ເຂົ້າ ຖະແຫຼງຊີ້ແຈງຕໍ່ສັງຄົມວ່າ ສິ່ງທີ່ເພິ່ນໂພສໄປຫັ້ນນະ ຜູ້ທີ່ວ່າສ້າງຄວາມເສຍຫາຍແບບເອົາ ດັງໆ ໂລດ ແບບຜູ້ທີ່ວ່າເຂົາເຈົ້າໄປລົງເຟສລົງລາຍແບບແນວ ເພາະວ່າດິນຕອນນີ້ຫັ້ນ ຄອບຄົວຂອງຂ້ອຍນີ້ໄດ້ຖວາຍໃຫ້ວັດ ໃຫ້ເພິ່ນຈັດງານບຸນບັ້ງໄຟເນາະ ແບບວ່າເຕັມໃຈໃຫ້ເພິ່ນເຮັດ ແຕ່ວ່າມັນກະບໍ່ເປັນຫຍັງ ສະຖານທີ່ແບບນີ້ມັນບໍ່ພຽງພໍ ແລ້ວເຮົາກະໃຫ້ເພິ່ນເຂົ້າມາພີ້ ແລ້ວມັນກະບໍ່ເປັນຫຍັງ ໃຫ້ວ່າເຕັມໃຈໃຫ້ເພິ່ນ ແລ້ວກະຜູ້ໃດທີ່ວ່າໄດ້ໄປໂພສໄປລົງຊັ້ນ ກໍຂໍໃຫ້ມາແຈ້ງ ໃຫ້ຂໍມາແກ້ຂ່າວເດີ ເພາະວ່າມັນສ້າງຄວາມເສຍຫາຍໃຫ້ບ້ານເມືອງເຮົາ ເມືອງເຮົາມັນເປັນສ້າງບຸນບັ້ງໄຟຫັ້ນນະ ແລ້ວເພິ່ນມາໂພສແບບນີ້ມັນກະບໍ່ດີຫັ້ນນະ ກໍຂໍໃຫ້ມາແຈ້ງຂ່າວນຳເພິ່ນ ມາແກ້ຂ່າວໃຫ້ພວກເຮົາແດ່ ເພາະວ່າຄອບຄົວພວກຂ້ອຍກໍບໍ່ດີໃຈຫັ້ນນະ ທີ່ເຂົາເຈົ້າມາເຮັດແບບນີ້ຫັ້ນນະ ມາສົ່ງ ມາລົງຂ່າວລົງຫຍັງໃຫ້ເຮົາແບບນີ້ຫັ້ນນະ ຂໍຂອບໃຈ. ເອົາອີກອັນໜຶ່ງເນາະ ເອົາໃນນາມຕາງໜ້າທີ່ວ່າໃນງານຈັດງານບຸນບັ້ງໄຟ ມະຫະກຳບຸນບັ້ງໄຟຄັ້ງນີ້ນະ ໃນເມື່ອມັນເປັນລັກສະນະນີ້ແລ້ວ ຢາກໃຫ້ພວກທ່ານທີ່ລົງໂຊຊຽວ ຫຼືວ່າລົງເຟສລົງເອີຍກະຢ່າ ແນວທີ່ມັນແຕກແຍກຄວາມສາມັກຄີ ແນວທີ່ມັນ ຢາກໃຫ້ພວກທ່ານມາແກ້ເນາະ ເພາະວ່າພວກເຮົາເຮັດຄັ້ງນີ້ມັນບໍ່ແມ່ນເຮັດໃນນາມສ່ວນຕົວ ເຮັດໃນນາມຕາມຮີດຕາມຄອງ ຕາມອັນນີ້ ດຽວນີ້ທາງເຈົ້າຂອງດິນ ເຈົ້າຂອງໄຮ່ ຜູ້ຖືກເສຍຫາຍນີ້ເພິ່ນຍິນດີ ເພິ່ນຍັງຖວາຍໃຫ້ອີກ ເຊັ່ນພວກຂ້າພະເຈົ້າຈະຄ່ອຍໄດ້ພ້ອມກັນສົມທົບກັບອົງການຈັດຕັ້ງທຸກພາກສ່ວນ ໄດ້ມາຈັດງານບຸນຄັ້ງນີ້ເນາະ ໃນເມື່ອມາເຮັດອັນນີ້ມັນກະຢາກໃຫ້ພວກທ່ານລະເອົາມາແກ້ຂ່າວ ເພາະດຽວນີ້ມັນສ້າງຄວາມເສຍຫາຍໃຫ້ພວກເຮົາ ສ້າງຄວາມສາມັກຄີ ແຕກແຍກຄວາມສາມັກຄີລະຫວ່າງຮີດຄອງ ລະຫວ່າງສາສະໜາ ຫຼືວ່າທຸກຢ່າງທີ່ເຮົາເຄີຍປະຕິບັດມານີ້ເນາະ ເອົາ ຂໍໃຫ້ພວກທ່ານມາແກ້ຂ່າວດ່ວນໆ ເອົາ ຂໍຈົບ ຂອບໃຈ. ຂອບໃຈ ຂອບໃຈ ຂອບໃຈຫຼາຍ. ຈັ່ງໃດເພິ່ນກໍອອກມາຊີ້ແຈງ ໂດຍສະເພາະແມ່ນທາງເຈົ້າຂອງໄຮ່ເຈົ້າຂອງເຂົ້ານີ້ ອອກມາຊີ້ແຈງແລ້ວວ່າ ເຈົ້າຂອງເຕັມໃຈໃຫ້ ເນື່ອງຈາກວ່າມັນເປັນບຸນປະເພນີ ແລ້ວກໍຢາກໃຫ້ຜູ້ທີ່ວ່າໂພສລົງຂ່າວຫຍັງຕ່າງໆ ທີ່ເປັນປະເດັນນະ ອອກມາຊີ້ແຈງຕໍ່ສັງຄົມ ໄດ້ອອກມາຊີ້ແຈງຄືນວ່າຊັ້ນຊະ ກ່ຽວກັບເຫດການທີ່ຜູ້ກ່ຽວໄດ້ໂພສລົງໄປຫຍັງຕ່າງໆ ປະມານນັ້ນ. ຢ້ຳອີກວ່າເພິ່ນເປັນເຈົ້າຂອງ ແລະກະເຫັນດີເຕັມໃຈໃຫ້ມີການຈັດງານຢູ່ທີ່ໄຮ່ສວນແຫ່ງນີ້ ເພິ່ນວ່າປະມານນັ້ນເຈົ້າທ່ານຜູ້ຊົມ. ທ່ານຜູ້ຊົມຄິດເດ ຄິດເຫັນແນວໃດກ່ຽວກັບການຈັດງານຢູ່ທີ່ບ່ອນປູກເຂົ້າປູກນ້ຳຈັ່ງຊີ້ເນາະ ຢູ່ທີ່ໄຮ່ຮົ້ວໄຮ່ຮົ້ວສວນຈັ່ງຊີ້ ຜົນລະປູກເສຍຫາຍ ສັງຄົມກໍມີຄວາມສະແດງເປັນຫ່ວງຕໍ່ເຈົ້າຂອງໄຮ່ຊື່ໆດອກ. ໃນເມື່ອເຈົ້າຂອງໄຮ່ອອກມາເວົ້າແບບນີ້ ທ່ານຜູ້ຊົມຄິດເຫັນແນວໃດ ກໍຄອມເມັນໄດ້ດ້ວຍຄວາມສ້າງສັນເຈົ້າ.